ເຈົ້າ ສະບາຍດີເນາະ. ກະມື້ນີ້ກະຈະມາສືບຕໍ່ວິດີໂອການນຳໃຊ້ແອັບ SignalTrack ເນາະ ທີ່ວ່າເຮົາໄດ້ເຮັດໄປວິດີໂອກ່ອນທີ່ມັນບໍ່ທັນແລ້ວເນາະ ເວລາມັນສັ້ນກ່ອນເນາະ. ແອັບໂຕນີ້ ເຊິ່ງເປັນແອັບທີ່ໄວ້ເບິ່ງຕຳແໜ່ງ GPS ຂອງເຮົາເນາະ. ຄລິກເຂົ້າໄປກ່ອນ. ສຳລັບຜູ້ທີ່ເຂົ້າມາເບິ່ງວິດີໂອນີ້ໃໝ່ ກໍອາດຈະບໍ່ທັນເຂົ້າໃຈເນາະ. ຖ້າບໍ່ທັນເຂົ້າໃຈກໍສາມາດເຂົ້າໄປເບິ່ງວິດີໂອກ່ອນໜ້ານີ້ໄດ້ເນາະ ເພາະວ່າເຮົາຈະບໍ່ໄດ້ເວົ້າຄືນຫຼັງເນາະ ເພາະວ່າວິດີໂອ ເວລາຂອງເຮົາມັນຈະສັ້ນ. ສຳລັບຜູ້ທີ່ໄດ້ເບິ່ງວິດີໂອຜ່ານມາແລ້ວ ກໍຈະເລີ່ມເຂົ້າໃຈແດ່ເນາະ. ໜ້າຕາກໍຈະເປັນແບບນີ້ເນາະ. ວິດີໂອຊຸດກ່ອນທີ່ເຮົາໄດ້ແນະນຳແລ້ວວ່າເຮົາໃຊ້ແຜນທີ່ ປ່ຽນແຜນທີ່ແນວໃດຫັ້ນເນາະ ວ່າຈະເບິ່ງຈຸດໄດ້ເນາະ. ອີກເທື່ອໜຶ່ງເນາະ ຈຸດສີແດງເນາະ ຈຸດສີແດງໂຕນີ້ແມ່ນຈຸດຂອງເຄື່ອງໂທລະສັບທີ່ເຮົາຢູ່ເນາະ. ສ່ວນປຸ່ມສີຂຽວເນາະ ປຸ່ມໂຕນີ້ເນາະ ຮູບລົດນີ້ແມ່ນຈຸດຕຳແໜ່ງລົດຢູ່ ຫຼືວ່າຈຸດ ເຂົາຮ້ອງວ່າຈຸດຂອງເຄື່ອງ GPS ເຮົາຢູ່ເນາະ. ເສັ້ນສີສົ້ມໆນີ້ນະແມ່ນເສັ້ນເນັ່ງໃຫ້ເຫັນເນາະ ໂປຣແກຣມມັນຈະເນັ່ງໃຫ້ເຫັນວ່າເຮົາຢູ່ໄກກັນສ່ຳໃດເນາະ ຈາກຈຸດຂອງໂທລະສັບຢູ່ເນາະ. ໂທລະສັບຈະຢູ່ແຖວນີ້ເນາະ ໄປຫາຈຸດທີ່ເຮົາຢູ່ເນາະ. ຈຸດ GPS ຢູ່ປັດຈຸບັນນີ້ແມ່ນຈຸດນີ້ເນາະ ຈຸດນີ້ຢູ່ ຫຼືວ່າສາມາດເບິ່ງໄດ້ຢູ່ນີ້ກໍໄດ້ເນາະ ຈະບອກເນາະ ຈະບອກວ່າຢູ່ບ້ານນາທົ່ມເນາະ ເມືອງໄຊທານີ ນະຄອນຫຼວງວຽງຈັນເນາະ. ຈະເຂົ້າໄປໂຕນີ້ ໂອເຄ. ກະປຸ່ມ ຊຸດກ່ອນເຮົາເວົ້າວ່າເຮົາຈະເບິ່ງໂຕຍ້ອນຫຼັງເນາະ ວ່າເຮົາໃຊ້ແນວໃດ. ໂອເຄ ເຮົາເຂົ້າໄປໂຕນີ້ເນາະ ຍ້ອນຫຼັງ ເບິ່ງປຸ່ມຍ້ອນ ເບິ່ງການເຄື່ອນໄຫວຂອງລົດຍ້ອນຫຼັງ ເຂົ້າໄປໂຕເລນໃໝ່ນີ້ເນາະ ເຂົ້າໄປໂຕນີ້ເນາະ ຄລິກເຂົ້າໄປໄດ້ເລີຍ. ມັນຈະຖ້າບຶດໜຶ່ງກໍຈະໂຫຼດມາເນາະ ຈະໂຫຼດຕຳແໜ່ງມາ ຈະເຫັນເນາະ ຈະເຫັນໜ້າຕາເປັນຈັ່ງຊີ້ເນາະ. ກໍຈະມີປຸ່ມຢູ່ລຸ່ມນີ້ເນາະ ອັນນີ້ປຸ່ມໂຊນນີ້ເນາະ ປຸ່ມກັບຄືນ ປຸ່ມໄປໜ້າ ແລ້ວກໍປຸ່ມຫຼິ້ນເນາະ. ຄລິກປຸ່ມນີ້ມັນກໍຈະຄ່ອຍໆເຄື່ອນເນາະ ລົດເຮົາໄປທາງໃດມາແດ່ ກໍຈະຢູ່ຈັ່ງຊີ້ເນາະ. ຖ້າວ່າເຮົາຢາກຊູມໃກ້ ເຮົາກໍສາມາດຊູມໄດ້ເນາະ ຊູມເບິ່ງວ່າໄປໃສແດ່. ຫຼັງຈາກວ່າເຮົາຊູມໄປຮອດຈຸດທີ່ເຮົາຢາກເບິ່ງແລ້ວ ເຮົາກໍສາມາດກົດໂຕນີ້ເພື່ອຢຸດໄດ້ເນາະ ຢຸດກ່ອນເນາະ ຢຸດວ່າລົດໄປໃສ ກົດປຶບ ມັນກໍຈະຢຸດເນາະ. ເຮົາຈະຊູມເຂົ້າມາກ່ອນກໍໄດ້ເນາະ ແລ້ວກໍເຂົ້າໄປຕໍ່ຊີ້ກໍໄດ້ເນາະ ຊູມອອກກໍໄດ້ ອາດຈະເບິ່ງໄກໆກ່ອນເນາະ ແລ້ວກໍໄປຕໍ່ເນາະ. ເວລາມັນໄປເຖິງຈຸດທີ່ເຮົາໜ້າສົງໄສ ຫຼືວ່າຈຸດທີ່ເຮົາຢາກຮູ້ວ່າຢູ່ໃສເນາະ ສົມມຸດວ່າເວລາມັນເຄື່ອນເຂົ້າໄປແລ້ວຮອດຈຸດນີ້ ເຮົາຢາກເບຣກ ເຮົາກໍຢຸດເນາະ ຢຸດແລ້ວສາມາດຊູມເຂົ້າໄປໃກ້ໆໄດ້ເລີຍເນາະ ຊູມເຂົ້າໄປວ່າເຮົາຢູ່ຈຸດໃດເນາະ ຊູມເຂົ້າໄປໂຕນີ້ຢູ່ຈຸດໃດເນາະ ຊູມເຂົ້າໄປ ມັນຈະບອກເວລານຳເນາະ. ຈະສັງເກດວ່າແຕ່ລະຄັ້ງທີ່ GPS ໄປ ມັນຈະບອກເນາະ ມັນຈະບອກເວລາຢູ່ໂຊນນີ້ເນາະ ຢູ່ເທິງຫົວນີ້. ສະນັ້ນເຮົາຈະເບິ່ງໄປ ຖ້າວ່າເວລາເຮົາໄປຫຼາຍໆ ມັນຈະຫຼາຍເນາະ ມັນຈະຫຼາຍແລ້ວຮູ້ສຶກວ່າເຮົາຂີ້ຄ້ານຖ້າເນາະ ເຮົາສາມາດເຮັດໃຫ້ມັນໄປໄວກວ່າເກົ່າກໍໄດ້ເນາະ ໂດຍການກົດປຸ່ມໂຕນີ້ນີ້ເນາະ ປຸ່ມເລື່ອນໆໄປນີ້ເນາະ. ເຮົາສາມາດກົດຄ້າງໄວ້ເນາະ ເລື່ອນໃຫ້ມັນໄປໄວໆກໍໄດ້ເນາະ ຫຼືມາຊ້າໆກໍໄດ້ ໃຊ້ງ່າຍເນາະ ໂຕນີ້ມັນກໍໄວຢູ່ເນາະ. ໂອເຄ ເຮົາຈະອອກກ່ອນ ອອກໄປເຂົ້າໝວດປົກກະຕິກ່ອນເນາະ. ແອັບໂຕນີ້ມັນຈະມີດີເນາະ ຈະມີດີບ່ອນວ່າ ໂຕນີ້ເນາະ ດຽວຍ້າຍໂຕນີ້ອອກບໍ່ໄດ້ເນາະ ຈະມີດີບ່ອນວ່າເຮົາສາມາດເບິ່ງອັນນັ້ນໄດ້ເນາະ ແຕ່ວ່າໂຕນີ້ມັນຂັ້ນໂຕນີ້ຢູ່ ມັນກໍເລີຍກົດບໍ່ໄດ້ເນາະ ເຮົາຈະເອົາໂຕນີ້ອອກບໍ່ໄດ້. ຈິງໆ ຢາກໃຫ້ເບິ່ງວ່າເຮົາສາມາດເບິ່ງຮູບ 3D ໄດ້ຫັ້ນນະເນາະ ແຕ່ວ່າມັນມາຄາຢູ່ປຸ່ມໂຕນີ້ນະເນາະ ມັນເຊື່ອງຢູ່ໃນນີ້ ຂ້າພະເຈົ້າເອົາເບິ່ງໃຫ້ເບິ່ງເຫັນບໍ່ໄດ້ນະເນາະ. ກະຈະບໍ່ເປັນຫຍັງເນາະ ກະຈະເບິ່ງແບບນີ້ກ່ອນເນາະ ກະຄລິກເຂົ້າໄປ ລອງຫຼິ້ນເບິ່ງເນາະ ກະໃຊ້ບໍ່ຍາກປານໃດ ຄືເຮົາຫຼິ້ນໂທລະສັບຫັ້ນແຫຼະ ລອງເບິ່ງ ຄລິກໂຕນີ້ ຄລິກໄປຄລິກມາ ດຽວເຮົາເຂົ້າໃຈເອງເນາະ. ຂົ້າໃຈເອງ. ສົມມຸດເຮົາເຫັນແລ້ວວ່າເຮົາຢູ່ຈຸດໃດເນາະ, ສົມມຸດວ່າກໍລະນີວ່າເຮົາເຫັນໂຕນີ້ແລ້ວ ຄືເມື່ອກີ້ນີ້ເນາະ, ບາງເທື່ອໂຕນີ້ເຮົາເຫັນແລ້ວມັນອາດຈະລຳຄານຕາໜ້ອຍໜຶ່ງເນາະ, ບາງເທື່ອເຮົາບໍ່ຢາກເບິ່ງ ເຮົາກໍຄລິກອອກໄດ້ເນາະ, ຄລິກໂຕນີ້ເນາະ, ຄລິກນີ້ອອກແລ້ວເຂົ້າເນາະ. ໂອເຄ ຫຼັງຈາກເຮົາເຫັນຈຸດແລ້ວເນາະ, ຄັນເຮົາຢາກໄປ ເຮົາຢາກເບິ່ງຈັ່ງຊີ້ ກໍລະນີວ່າເຮົາຢາກຂີ່ລົດເຂົ້າໄປເບິ່ງຈຸດວ່າມັນຢູ່ໃສ ເຮົາສາມາດກົດປຸ່ມໂຕນີ້ໄດ້ເນາະ, ກົດປຸ່ມໂຕນີ້ ມັນຈະເຂົ້າໄປແຜນທີ່ເລີຍເນາະ, ເຂົ້າໄປແຜນທີ່ໃຫ້ມັນເປັນຮູບລົດ, ຄລິກເຂົ້າໄປ ມັນຈະໂຫຼດເຂົ້າໄປ. ຖ້າແປັບໜຶ່ງເນາະ. ໂອເຄ ມັນຈະເປັນລັກສະນະນີ້. ໂອເຄ ມັນຈະບອກຈຸດຕຳແໜ່ງແບບນີ້ເລີຍເນາະ, ເຮົາກໍສາມາດກົດໄດ້ເລີຍເນາະ, ກົດໂຕນີ້ກໍໄດ້ເນາະ, ກົດຈັ່ງຊີ້ເບິ່ງໄດ້ເນາະ, ແລ້ວກໍດູຕົວຢ່າງ ກົດໄປເລີຍ. ເລີ່ມເນາະ. ໂອເຄ ມັນກໍຈະເລື່ອນໄປແບບນີ້ກໍໄດ້ເນາະ, ເວລາເຮົາຂັບລົດແລ້ວມັນກໍຈະເຄື່ອນໄປນຳຕາມເສັ້ນທາງສີຟ້າທີ່ມັນແຕ້ມໄວ້ນີ້ເນາະ, ຕາມເສັ້ນທາງສີຟ້າທີ່ແຕ້ມໄວ້ນີ້ເນາະ. ໂອເຄ ງ່າຍໆເນາະ ບໍ່ຍາກ. ລູກຄ້າລອງເຂົ້າໄປໂຫຼດມາແລ້ວກໍລອງຫຼິ້ນໄປເບິ່ງເນາະ, ຖ້າວ່າບໍ່ເຂົ້າໃຈຫຍັງກໍສາມາດຖາມໄດ້ຕື່ມເນາະ. ຢ່າລືມເຂົ້າໄປກົດກະດິ່ງ ຫຼືວ່າກົດ Subscribe ໃຫ້ວິດີໂອເຮົາແດ່ເນາະ, ເພື່ອວ່າຄັ້ງໜ້າເວລາເຮົາໂພສອີ່ຫຍັງຂຶ້ນມັນຈະເຫັນເນາະ. ໂອເຄ ຂໍຂອບໃຈ.